ສະບາຍດີ ສະບາຍດີຕອນສວຍທຸກຄົນ ສະບາຍດີເດີ. ມາກິນເຂົ້າສວຍນຳກັນ ຮອດເວລາກິນແລ້ວເນາະ ຫິວບໍ່ຫິວກໍຕ້ອງໄດ້ກິນ. ມື້ນີ້ກະມີຕຳແຕງ ຕຳແຕງ ແລ້ວກະຕົ້ມໄຂ່ ແລ້ວກະມີປີ້ງປາແຫ້ງ ແລ້ວກະມີໜຶ້ງໝາກງູງຽວເນາະ ເດ້ ໝາກງູງຽວ ແລ້ວກະໜຶ້ງໝາກຊູ ແລ້ວກະຊິມີຂອງຫວານນຳເນາະ. ຂອງຫວານກະມີໝາກມີ້ ແລ້ວກະໝາກແຕງ. ໝາກມີ້ນີ້ກະກິນຫຼາຍບໍ່ໄດ້ເນາະ ແລ້ວກະມີແຈ່ວມະເຂືອ ແຈ່ວນ້ຳຜັກ ແຕ່ວ່າບໍ່ມີເຂົ້າ ກິນຜັກ ກິນຜັກແທນເຂົ້າ. ມີບາງຄົນກໍຖາມມາຢູ່ວ່າມັນອີ່ມບໍ່ ກິນຈັ່ງຊີ້. ອີ່ມທຸກຄົນ ແຕ່ວ່າໃຜກິນບໍ່ໄດ້ກໍບໍ່ເຮັດຕາມເດີ ກໍກິນເຂົ້າໃສ່ຄືເກົ່າຫັ້ນແຫຼະ ແຕ່ວ່າໃຫ້ລົດປະລິມານເອົາ. ຂ້ອຍຍັງອົດໄດ້ເນາະ ອົດໄດ້ ຂ້ອຍກໍເລີຍອົດ ກິນແບບນີ້ແຫຼະ. ແຕ່ວ່າຂ້ອຍກໍຢູ່ໄດ້ໝົດມື້ຈົນຮອດຄ່ຳ ກໍບໍ່ໄດ້ອົດ ກໍກິນຈັ່ງຊີ້ແຫຼະ. ແຈ່ວຂ້ອຍກໍເອົາຜັກເອົາຫຍັງນີ້ແຫຼະ ຄຸຍຈັ່ງຊີ້. ມັນອີ່ມທຸກຄົນ ແຕ່ວ່າໃຜເຮັດບໍ່ໄດ້ກໍບໍ່ເຮັດເດີ ໃຫ້ກິນເຂົ້າ. ອັນນີ້ຂ້ອຍເຮັດໄດ້ ຂ້ອຍອົດໄດ້. ຂ້ອຍກໍຊິເຮັດໄປເລື້ອຍໆ ຈົນວ່າມັນຊິອົດບໍ່ໄດ້ພຸ້ນນະ. ນີ້ເຂົ້າໜຽວ ເຮົາກໍກິນຜັກຈັ່ງຊີ້ແຫຼະ. ຕື່ນເຊົ້າມາກໍກິນໄຂ່ສອງໜ່ວຍ ກິນກາເຟ ແລ້ວກໍຈົນຮອດສວຍ ຈັ່ງມາກິນເນາະ. ກິນນີ້ກໍເອົາຫຼາຍໜ້ອຍໜຶ່ງເນາະ ເຮົາຢາກຫຍັງກໍກິນໂລດ ເຂົ້າກໍໄດ້ ເສັ້ນກໍໄດ້ ຄັນໃຜກິນ ກິນໄດ້ເນາະ. ແຕ່ວ່າຮອດ 4-5 ໂມງມາແລ້ວ ໃຫ້ກິນຕອນແລງ 4 ໂມງ 5 ໂມງ ບໍ່ໃຫ້ກາຍ 6 ໂມງເນາະ ມື້ນັ້ນກໍປິດເລີຍ ກິນນ້ຳຢ່າງດຽວ. ລົດແນ່ນອນທຸກຄົນ ເອົາເຄື່ອງເຮັດລົງ ວ່າຂ້ອຍກໍຍັງລົດເນາະ ຕົ້ມເຊື້ອລົງ ນ້ຳໜັກກໍລົງ ແຕ່ວ່າມັນກໍຫິວຫັ້ນແຫຼະ ມັນເຫັນເຂົ້າກັບແຈ່ວຊີ້ ຄືແຈ່ວນ້ຳຜັກຊີ້ເນາະ ກັບຕິບເຂົ້າໜຽວ ມັນຕ້ອງເຂົ້າກັນ. ຫິວ ແຕ່ວ່າອົດ ເຮົາກິນຜັກກິນຫຍັງນີ້ຫຼາຍໆ ກິນນ້ຳຫຼາຍໆ ເອົາ ແຊບໆ ເອົາ. ປີ້ງໄວ້ດົນ ມັນກໍເລີຍບໍ່ກອບ. ກໍມີໄຂ່ເນາະ ໄຂ່ນີ້ຢູ່ທ້ອງໂດນ ຢູ່ໄດ້ໝົດມື້. ແຕ່ວ່າສ່ວນຫຼາຍຂ້ອຍຈະບໍ່ກິນໄຂ່ແດງ. ເອົາໜ້ອຍ ໜ້າສ່ວນໂຕ ກິນຂອງຫວານຕໍ່ ບໍ່ໄຫວ ຕຳໝາກແຕງເຜັດ. ອັນນີ້ກໍໝາກແຕງສຸກ ແຕງສຸກບ້ານເຮົາ ແຕ່ວ່າມັນບໍ່ຫວານຫຼາຍ. ມີໝາກມີ້ເນາະ ໝາກມີ້ນີ້ກິນຫຼາຍບໍ່ໄດ້ ມັນຫວານ ສອງບົວພໍ ຫວານ ແຕ່ວ່າກິນໄດ້ກໍບໍ່ເປັນຫຍັງ ມັນເປັນຫຍັງ ຫວານໝາກໄມ້ ແຕ່ວ່າເຮົາກໍຄວບຄຸມການກິນ. ເຜັດ ເຜັດວ່າ ໃສ່ໝາກເຜັດສາມໜ່ວຍທຸກຄົນ ຕຳໝາກແຕງ ອີ່ມເລີຍ ສອງບົວ ພໍ. ເຮົາຈະກິນຕາມໃຈປາກບໍ່ໄດ້ເດີ ອັນນີ້ມັນຫວານແຮງເດ້. ເປັນໝາກໄມ້ກໍຈິງ ແຕ່ວ່າມັນເປັນປະເພດໝາກໄມ້ທີ່ວ່າຫວານຫຼາຍ. ກິນພໍຢາຢາກ ຄືໝາກແຕງກິນໄດ້ ມັນເປັນລົດຈືດໆ. ຂ້ອຍເປັນຄົນມັກກິນໝາກມີ້ ຢູ່ເຮືອນຂ້ອຍປູກບັກຫຼາຍ. ໄປແລ້ວທຸກຄົນ ໄປລະ.